ສະບາຍດີ, ມື້ນີ້ນີ້ຂ້າພະເຈົ້າຈະມາເວົ້າເລື່ອງຕຳແໜ່ງGເນາະ, ເພາະວ່າຂ້າພະເຈົ້າຈະອັບຕຳແໜ່ງGເນາະ, ກໍເລີຍມາເວົ້າເລື່ອງຕຳແໜ່ງGໜ້ອຍໜຶ່ງ. ຖາມວ່າເປັນຫຍັງຄືມາອັບຕຳແໜ່ງGເນາະ? ຂໍບອກເລີຍວ່າຕຳແໜ່ງນີ້ເປັນຕຳແໜ່ງທີ່ວ່າທຸກຄົນທີ່ວ່າເຂົ້າມາບໍລິສັດ Venture Network ນີ້ໃຝ່ຝັນ ແລະ ກໍຕ້ອງການເນາະ, ເພາະວ່າຖ້າເຮົາອັບມາແລ້ວ ເຮົາຈະໄດ້ຮັບສິດທິຫຼາຍຢ່າງເລີຍ. ເຮົາຈະໄດ້ຮັບສິດທິຫຍັງແດ່ ເຮົາເຂົ້າມາເບິ່ງກັນເລີຍ. ຄືຂ້າພະເຈົ້າຈະອະທິບາຍແບບຄ່າວໆເນາະ, ຖ້າວ່າທ່ານໃດສົນໃຈເນາະ ສາມາດແຊັດມາຖາມໄດ້ທາງສ່ວນຕົວເນາະ, ແລ້ວຖ້າວ່າທ່ານໃດສະດວກ ແລ້ວຄືຢາກລົມກັບຂ້າພະເຈົ້າສ່ວນຕົວນີ້ ມາຫາຂ້າພະເຈົ້າຢູ່ບໍລິສັດໄດ້ເນາະ. ຄືຖ້າວ່າເຮົາຕ້ອງການອັບເນາະ ເຮົາໃຊ້ຕົ້ນທຶນໄປນີ້ແມ່ນ 2,500,000 ກີບ. ໂຕນີ້ນີ້ ເວລາທີ່ເຮົາອັບໄປແລ້ວ ເຮົາຈະໄດ້ຮັບມູນຄ່າໂທນີ້ຄືນນີ້ 500,000 ກີບ, ຄືເຮົາຈະໄດ້ລົງທຶນໄປແຕ່ 2,000,000 ກີບແມ່ນບໍ່? ແລ້ວເຮົາເຕີມທຸກຄັ້ງນີ້ ເຮົາຈະໄດ້ຮັບສ່ວນຫຼຸດ 500,000 ກີບ. ແລ້ວໂບນັດການຕະຫຼາດນີ້ ເຮົາຈະໄດ້ລຶກລົງໄປນີ້ 10 ຊັ້ນເນາະ, ຕ່າງຈາກຕຳແໜ່ງS, ຕຳແໜ່ງS ຈະແມ່ນຢູ່ເຈັດຊັ້ນເນາະ. ແລ້ວໂຕນີ້ນີ້ ຄືຊ່ວງນີ້ແມ່ນຊ່ວງທ້າຍປີເດ້, ແລ້ວທາງບໍລິສັດແຈ້ງໃຫ້ເຮົາເລີຍວ່າ ຄືຊັ້ນທີໜຶ່ງນີ້ນະ ຖ້າວ່າເຮົາແນະນຳ ເຮົາເອງໄປແນະນຳອັນສະມາຊິກຫັ້ນນະ ເຮົາຈະໄດ້ຮັບ ເມື່ອກ່ອນຫັ້ນເຮົາຈະໄດ້ຮັບຢູ່ 250,000 ກີບເນາະ, ແຕ່ຕອນນີ້ນີ້ທາງບໍລິສັດແຈກໂປໃຫ້ເຮົາ 500,000 ກີບ, ຖືວ່າສຸດຍອດໄປເລີຍ. ໂຕນີ້ນີ້ເປັນໂປຣໂມຊັນທ້າຍປີເນາະ ໂຕນີ້ນີ້. ແລ້ວຈະມີໂບນັດຄ່າບໍລິຫານອີກ, ໂຕນີ້ນີ້ ຄືໂຕນີ້ນີ້ 250,000 ກີບ, ໂຕນີ້ຕໍ່ຄູ່ເນາະ ໂຕນີ້ນີ້. ແລ້ວຈະມີໂບນັດຄ່າລິຂະສິດນີ້ 0.3 ເນາະ ໂຕນີ້ນີ້ ລຶກລົງໄປ 10 ຊັ້ນເລີຍ ໂຕນີ້ນີ້. ແລ້ວຈະມີສິດທິ 0.5 ອີກ ຄືໂຕນີ້ເນາະ ເວລາທີ່ວ່າເຮົາອັບຂຶ້ນຕຳແໜ່ງGຫັ້ນນະ ຄືໂຕນີ້ນີ້ ສິດທິໂຕນີ້ຈະມີຈຳກັດເນາະ, ຄືມັນຈະໃຫ້ແຕ່ຕຳແໜ່ງGເທົ່ານັ້ນ ໂຕນີ້. ເວລາທີ່ວ່າເຮົາຢູ່ຕຳແໜ່ງGແລ້ວ ຄືເຮົາສາມາດເຕີມເບີລາຍເດືອນໄດ້ ແລ້ວກະທຸກຄົນທີ່ວ່າເຂົ້າມາໃນລະບົບສາມາດເຕີມລາຍເດືອນໄດ້ເນາະ. ແລ້ວເງິນທີ່ວ່າເຕີມເບີລາຍເດືອນຫັ້ນນະ ຄືຈະມີເປີເຊັນເນາະ, ແລ້ວທາງບໍລິສັດຈະເອົາເງິນເປີເຊັນທັງໝົດຫັ້ນມາລວມກັນ ແລ້ວມາຄູນໃຫ້ 0.5 ແລ້ວມາຫານໃຫ້ຕຳແໜ່ງG. ຄືຖ້າວ່າທ່ານຢູ່ໃນຕຳແໜ່ງG ທ່ານກໍຈະເປັນຄົນໜຶ່ງທີ່ວ່າໄດ້ຢູ່ຫັ້ນເນາະ. ຄືໂຕນີ້ນີ້ ການທີ່ວ່າເຕີມນີ້ຈະບໍ່ແມ່ນສາຍງານດຽວກັນກໍຕາມເນາະ, ແຕ່ທາງບໍລິສັດຈະເອົາມາລວມກັນໝົດເລີຍ. ໂຕນີ້ນີ້ຖືວ່າສຸດຍອດເລີຍເນາະ. ຖ້າວ່າທ່ານຢູ່ຕຳແໜ່ງG ທ່ານກໍຮັບກັບໄປເລີຍ, ແຕ່ຖ້າວ່າທ່ານບໍ່ຢູ່ກໍໂຕນີ້ນີ້ຈະບໍ່ໄດ້ເນາະ ສິດທິໂຕນີ້ນີ້. ແລ້ວຈະມີໂປອີກ ໂຕນີ້ນີ້ຈະເປັນໂປທ່ອງທ່ຽວເນາະ, ຖືວ່າເປັນໂປທ້າຍປີອີກ. ໂຕນີ້ນີ້ຖືວ່າສຸດຍອດເລີຍ ໂຕນີ້ນີ້. ຄືຖ້າວ່າເຮົາອັບGໃນຊ່ວງນີ້ນີ້ ເຮົາຈະໄດ້ຮັບທຣິບໄປທ່ຽວສາມບ່ອນເນາະ. ທີ່ຈິງມັນມີສີ່ເນາະ, ຄືມັນຈະມີປັກກິ່ງທີໜຶ່ງອີກ. ໂຕນີ້ຈະເປັນເດືອນໜຶ່ງເນາະ, ປະມານເດືອນໜຶ່ງທີ່ວ່າຈະໄປເນາະ ໂຕນີ້ນີ້. ແຕ່ວ່າຕອນນີ້ນີ້ ພວກເຮົາມີທຣິບຄືມີສາມບ່ອນເນາະ. ໂຕທີ່ວ່າຈະໄປມໍ່ໆນີ້ ຄືບ່ອນທີໜຶ່ງນີ້ຈະແມ່ນເຂົາໃຫຍ່ ແລ້ວໂຕທີສອງນີ້ຈະແມ່ນເຂົາຄໍ້ ແລ້ວໂຕທີສາມຈະແມ່ນຊຽງຄານເນາະ. ໂຕນີ້ນີ້ຈະເປັນທຣິບມໍ່ໆນີ້. ຖ້າວ່າທຣິບຊ່ວງເດືອນໜຶ່ງຈະແມ່ນທຣິບທ່ຽວປັກກິ່ງນີ້. ຖ້າວ່າທ່ານໃດທີ່ວ່າອັບຊ່ວງນີ້ເນາະ ຈະໄດ້ຮັບສິດທິເນາະ ໂຕນີ້ນີ້. ຄືມັນຈະມີແຕ່ 10 ທີ່ນັ່ງເທົ່ານັ້ນເນາະ. ດັ່ງນັ້ນໃຫ້ທ່ານຕັດສິນໃຈໄດ້ດີເນາະວ່າຢາກໄປທ່ຽວບໍ່. ຖ້າວ່າຢາກໄປທ່ຽວ ຮີບຕັດສິນໃຈເລີຍ. ແລ້ວທຣິບໂຕນີ້ນີ້ ຄືໄປທ່ຽວປັກກິ່ງນີ້ຈະແມ່ນ ຄືຖ້າວ່າເຮົາອັບຕຳແໜ່ງGແລ້ວ ເຮົາໄປແນະນຳG ຄືຖ້າເຮົາໄດ້ 15Gຫັ້ນນະ ເຮົາຮັບສິດທິໂຕນີ້ໄປເລີຍ ຄືຮັບທຣິບໂຕນີ້ໄປເລີຍ. ໂອເຄເນາະ. ແລ້ວຖາມວ່າຖ້າວ່າເຮົາຍັງບໍ່ມີຕົ້ນທຶນພຽງພໍທີ່ວ່າຈະອັບລະ ເຮົາມີວິທີໃດແດ່? ໂຕນີ້ນີ້ບໍ່ຍາກເລີຍເນາະ. ຄືຖ້າສົມມຸດວ່າເຮົາ ຕອນນີ້ເຮົາຢູ່ຕຳແໜ່ງS ແລ້ວເຮົາຢາກຂຶ້ນຕຳແໜ່ງG ທາງບໍລິສັດເຮົາກໍມີນະໂຍບາຍໃຫ້ອີກ ຄືເຮົາພຽງແຕ່ແນະນຳ 5Gເທົ່ານັ້ນ ແລ້ວເຮົາຈະໄດ້ຕຳແໜ່ງSໄປເລີຍ. ໂຕນີ້ນີ້ຖືວ່າສຸດຍອດເລີຍແມ່ນບໍ່? ໂຕນີ້ນີ້ກໍຈະເປັນໂປຊ່ວງທ້າຍປີເນາະ, ກໍຈະມີສິດທິຫຼາຍຢ່າງເລີຍທີ່ວ່າຕຳແໜ່ງGໄດ້. ລາຍລະອຽດຕ່າງໆແມ່ນໃຫ້ມາລົມກັນຢູ່ບໍລິສັດ ຫຼືວ່າແຊັດຖາມສ່ວນຕົວເນາະ. ໂອເຄ, ຂ້າພະເຈົ້າຈະໄປສອນວິທີການອັບເລີຍດີກວ່າ. ຄືອັບໂຕນີ້ເນາະ ຄືຂ້າພະເຈົ້າຈະບໍ່ເອົາເງິນມູນຄ່າໂທນັ້ນຄືນ 500,000 ກີບເນາະ. ຂ້າພະເຈົ້າຈະເອົາທຣິບທ່ອງທ່ຽວເນາະ, ເອົາທຣິບທ່ອງທ່ຽວ. ຖ້າວ່າເອົາທຣິບທ່ອງທ່ຽວແລ້ວ ເຮົາຕ້ອງບໍ່ເອົາມູນຄ່າໂທເນາະ. ຖ້າເຮົາເອົາມູນຄ່າໂທແລ້ວ ເຮົາຈະບໍ່ໄດ້ທຣິບທ່ອງທ່ຽວ. ດັ່ງນັ້ນ ຂ້າພະເຈົ້າເລືອກທີ່ຈະໄປທ່ຽວດີກວ່າ ເພາະມັນເປັນສິ່ງໜຶ່ງທີ່ວ່າກຳໄລຊີວິດຂອງເຮົາ ແມ່ນບໍ່? ໂອເຄ ເພາະວ່າຖ້າເຮົາໄປທ່ຽວແບບຕັ້ງໃຈໄປທ່ຽວຫັ້ນນະ ຂ້າພະເຈົ້າຄິດວ່າ 500,000 ກີບນີ້ໄປບໍ່ໄດ້ ແມ່ນບໍ່? ຈ່າຍຄ່າລົດເກືອບໝົດແລ້ວ. ດັ່ງນັ້ນ ຂ້າພະເຈົ້າເລີຍວ່າ ໄປທ່ຽວນຳບໍລິສັດດີກວ່າ ເພາະວ່າທຸກສິ່ງທຸກຢ່າງຢູ່ໃນນັ້ນຟຣີໝົດເລີຍ. ເຮົາບໍ່ພຽງແຕ່ວ່າບໍ່ຮັບສິດທິໂຕ 500,000 ກີບນັ້ນໄປ ແລ້ວກໍໂອເຄລະ. ໂອເຄ ເຂົ້າມາອັບເກດເນາະ. ເມື່ອເຮົາເຂົ້າມາແລ້ວ ເຮົາກໍເຂົ້າມາອັບເກດ ແລ້ວເຮົາຈະມາອັບເກດຕຳແໜ່ງ G ເນາະ ເພາະວ່າເມື່ອກ່ອນຂ້າພະເຈົ້າຢູ່ຕຳແໜ່ງ S ແລ້ວຂ້າພະເຈົ້າຈະມາອັບຕຳແໜ່ງ G ຄືເຮົາເອົາຄລິກເຂົ້າມາເມນູຕຳແໜ່ງ G ແລ້ວຫຼັງຈາກນັ້ນເຮົາມາເລືອກປະເພດຊຳລະເນາະ ວ່າເຮົາຈະຊຳລະໃນໂຕໃດ. ຄືຂ້າພະເຈົ້າເອົາເງິນເຂົ້າໃນ V Point ແລ້ວ ຄື T Point ຂ້າພະເຈົ້າເງິນມັນບໍ່ຄ່ອຍພໍເນາະ. ດັ່ງນັ້ນ ຂ້າພະເຈົ້າກໍເລີຍວ່າເອົາເງິນເຂົ້າ V Point. ຖ້າລະວ່າເຮົາຕ້ອງການອັບເນາະ ເຮົາຕ້ອງມີເງິນຢູ່ໃນ V Point ກ່ອນ. ຄືການທີ່ວ່າເຮົາຈະເອົາເງິນເຂົ້າ V Point ໂຕນັ້ນກໍຂ້າພະເຈົ້າເຄີຍສອນໄປເທື່ອໜຶ່ງແລ້ວເນາະ. ໂຕນີ້ນີ້ກໍໄປເບິ່ງຄລິບຫຼັງຄືນກ່ອນ. ໂອເຄ ຂ້າພະເຈົ້າຈະເລືອກຊຳລະດ້ວຍ V Point ແລ້ວກໍກົດໂອເຄໄປເລີຍເນາະ ແລ້ວກໍຄລິກໃສ່ອັບເກດ. ແລ້ວທາງລະບົບມັນຈະແຈ້ງເຕືອນຂຶ້ນມາວ່າ ທ່ານຕ້ອງການອັບເກດແທ້ຫຼືບໍ່? ໂຕນີ້ນີ້ ຖ້າລະວ່າເຮົາຕ້ອງການອັບເກດ ເຮົາກໍຕົກລົງໄປເລີຍເນາະ. ໂອເຄ V Point ຕົກລົງ. ໂອເຄ ໂຕນີ້ນີ້ອັບເກດສຳເລັດລຽບຮ້ອຍແລ້ວແມ່ນບໍ່? ແລ້ວຫຼັງຈາກນັ້ນເຮົາກໍມາໜ້າຫຼັກເລີຍ ໂຕນີ້ນີ້. ໂອເຄ ມັນຈະຕັດເອົາໄປໃຫ້ເຮົາ 500,000 ກີບແລ້ວເນາະ, ແຕ່ວ່າຂ້າພະເຈົ້າຈະບໍ່ເອົາ 500,000 ເນາະ, ແລ້ວຂ້າພະເຈົ້າຈະບອກທາງບໍລິສັດຕັດເງິນ 500,000 ໃຫ້ຂ້າພະເຈົ້າເນາະ. ທີ່ຈິງແລ້ວ ຖ້າລະວ່າເປັນເວີຊັນອັບເກດເນາະ, ເວລາທີ່ວ່າເຮົາອັບເກດຫັ້ນນະ ມັນຈະແຈ້ງເຕືອນຂຶ້ນມາໃຫ້ເຮົາເນາະວ່າ ທ່ານຕ້ອງການຈະເອົາມູນຄ່າໂທ ຫຼືວ່າຈະເອົາທຣິບທ່ອງທ່ຽວເນາະ. ໂຕນີ້ນີ້ມັນຈະແຈ້ງເຕືອນຂຶ້ນມາໃຫ້ເຮົາເນາະ, ແຕ່ວ່າຂ້າພະເຈົ້າຍັງບໍ່ໄດ້ອັບເດດແອັບຂອງຂ້າພະເຈົ້າເທື່ອ, ດັ່ງນັ້ນກໍເລີຍວ່າມັນຈະບໍ່ມີແຈ້ງເຕືອນເນາະ. ໂອເຄ ກະເລື່ອງການອັບເກດກໍຈະມີແຕ່ປະມານນີ້ເນາະ. ຖ້າລະວ່າທ່ານໃດສົນໃຈອັບເກດເນາະ ສາມາດແຊັດຫາຂ້າພະເຈົ້າສ່ວນຕົວໄດ້ ຫຼືວ່າເຂົ້າມາຫາຂ້າພະເຈົ້າທາງບໍລິສັດເລີຍເນາະ. ໂຕນີ້ນີ້ກໍຈະປະມານນີ້ເນາະ. ຖ້າບໍ່ເຂົ້າໃຈກໍສາມາດແຊັດຖາມໄດ້ເນາະ. ຂໍຂອບໃຈ.